ຄົນເຈັບຊື່ວ່າແມ່ເຖົ້າສີ ອາຍຸ 60 ປີ ຢູ່ບ້ານທົ່ງເຊັນ ເມືອງປາກຊ່ອງ ແຂວງຈຳປາສັກ. ເຂົ້າມາປິ່ນປົວໃນວັນທີ 20 ເດືອນ 4 2023 ດ້ວຍສາເຫດມີບາດແຜຢູ່ບໍລິເວນແຂນ. ແຜນການປິ່ນປົວຈຶ່ງຕ້ອງມີການຕິດຕາມອາການເປັນພິເສດ. ຄົນເຈັບຢູ່ຕຽງເບີ 3 ຫ້ອງເບີ 5. ເຮີ້ຍ ໂທລະສັບມີຄວາມຈຳເປັນບໍ່? ສະບາຍດີແມ່ ແມ່ຊື່ຫຍັງແດ່? ຊື່ສີ. ອາຍຸຈັກປີ? ອາຍຸ 60 ປີ. ຢູ່ບ້ານໃດເດ້? ຢູ່ບ້ານທົ່ງເຊັນ ເມືອງປາກຊ່ອງ ແຂວງຈຳປາສັກ. ມື້ນີ້ລູກຈະມາຮັບຜິດຊອບລ້າງບາດແຜໃຫ້ແມ່ ຂໍໃຫ້ແມ່ໃຫ້ຄວາມຮ່ວມມືລູກແດ່ເດີ. ໂດຍ. ຂໍອະນຸຍາດເດີ. ໂດຍ. າດເດີແມ່. ໂດຍ. ຕໍ່ໄປແມ່ນການລ້າງບາດແຜແຫ້ງ. ການລ້າງບາດແຜແມ່ແລ້ວເດີ ໃຫ້ແມ່ພັກຜ່ອນພຽງພໍ ແລ້ວກະພະຍາຍາມຢ່າແກະຢ່າເກົາ. ໂດຍ. ການລ້າງບາດແຜກໍຈົບລົງພຽງເທົ່ານີ້.